ມີໜຸ່ມຄົນໜຶ່ງຫັ້ນນະ ເພິ່ນວ່າບໍ່ມີເຂົ້າກິນ. ໂອ້ ບ່າວໄຊນີ້ມາກໍໄດ້ເຮືອນໄດ້ຊານເນາະ. ແມ່ນ. ແລ້ວບ່າວໄຊຄິດເຫັນແນວໃດວ່າໝໍນັ້ນຄືບໍ່ມີເຂົ້າກິນ? ໂອ້ຍ ຄວາມຄິດເຫັນກັບໝໍນີ້ຄືຊິມາຊື່ບໍ່ທຳງານຫັ້ນແຫຼະ ເວົ້າງ່າຍໄປ. ຄິດວ່າບໍ່ທຳງານ ກໍຖ້າບໍ່ມີເງິນກໍຊິໂທມາຫາແມ່ວ່າໂອນເງິນມາໃຫ້ແດ່. ນັ້ນແຫຼະ. ຂາຍເຂົ້າມາໃຫ້ ຂາຍເຂົ້າມາໃຫ້ ກໍຄືວ່າຄົນຜູ້ນັ້ນກໍຄືວ່າບໍ່ສູ້ງານເນາະ. ສອງໜຸ່ມຄືເກົ່າເນາະ ບ່າວໄຊ ສະຫວັດດີຄັບ ບ່າວໄຊ. ສະຫວັດດີຄັບ. ສະຫວັດດີຄັບ ບ່າວສົມໝາຍ. ສະຫວັດດີຄັບ. ຖືວ່າ ສະຫວັດດີຄັບ. ໂອ້ຍ ຖືວ່ານີ້ຂໍໂທດຂໍອະໄພເນາະ ຖືວ່າຕອນເຊົ້າພີ່ນ້ອງ ກໍຖືວ່າຍັງສະໝັກຢູ່ເນາະ. ຖືວ່າມື້ນີ້ກໍຈະມາພູດຄຸຍເນາະ ເລື່ອງລາວຂອງການມາໃຊ້ຊີວິດໃນປະເທດໄທນະ ວ່າຊີວິດດີຂຶ້ນບໍ່ ມາຈາກການມາທຳງານໃນປະເທດໄທໃນຫຼາຍປີນີ້ເນາະ. ຖ້າຫາກວ່າຄວາມຮູ້ສຶກຫັ້ນນະ ຄືບ່າວຍອດເອງກໍມາທຳງານໃນປະເທດໄທເນາະ ກໍເລີຍຢາກຖາມຄວາມຮູ້ສຶກເພື່ອນໆ ພີ່ໆ ເນາະ ວ່າເປັນຈັ່ງໃດມາທຳງານໃນປະເທດໄທ. ເອົາ ຖາມບ່າວສົມໝາຍກ່ອນວ່າ ເປັນຈັ່ງໃດມາທຳງານໃນປະເທດໄທ? ເປັນຫຍັງຈຶ່ງມາ? ໂອ້ຍ ເປັນຫຍັງຈຶ່ງມາ? ກໍຍ້ອນຄວາມລຳບາກຍາກຈົນນີ້ແຫຼະ ຈຶ່ງມາປະເທດໄທ. ບໍ່ແມ່ນວ່າເຈົ້າຢູ່ລາວເຈົ້າກໍມີຢູ່ແລ້ວ ເຈົ້າລວຍຢູ່ແລ້ວ ບໍ່ແມ່ນນະ? ໂອ້ຍ ຄັນລວຍກໍບໍ່ມາດອກປະເທດໄທ ເວົ້າອີ່ຫຼີນີ້ແຫຼະ. ຊິມາເຮັດຫຍັງລວຍແຫຼະ? ກໍເຂົາເວົ້າວ່າຄົນລາວເຮົາມີລົດກະບະວ່າ ມີລົດໃຫຍ່ ລົດກະບະ ລວຍແລ້ວ ບໍ່ຕ້ອງມາດອກວ່າ. ໂອ້ຍ ລົດກະບະ ຄັນໄປມາປຽບທຽບຢູ່ໄທເນາະ ເພິ່ນເອົາໄປແກ່ຝຸ່ນໃສ່ນາພຸ້ນ ລົດກະບະນະ. ຄືມາກໍຍ້ອນຄວາມຈົນເນາະ ຄວາມລຳບາກເນາະ ບ່າວສົມໝາຍ. ແມ່ນ. ຄອບຄົວບ່າວສົມໝາຍນີ້ມີຈັກຄົນ? ຄອບຄົວບ່າວສົມໝາຍ ຄັນເວົ້າຕາມທີ່ຈິງກໍວ່າ ເວົ້າທັງທີ່ເຫຼືອຢູ່ກໍ 12 ຄົນພຸ້ນແຫຼະ. 12 ຄົນ. ຄັນຄົນແຕ່ກີ້ບໍ່ໄດ້ເຮັດຫຍັງເນາະ ບໍ່ມີຄົນຢາກຄຸມກິນເນາະ ບ່າວສົມໝາຍ. ແມ່ນ. ຄືມາ ຄັນເວົ້າພາສາບ້ານໆເຮົາກໍເຂົ້າມາກໍແມ່ນທຳກິດຈະກຳເລີຍ ທຳການບ້ານເລີຍ. ແມ່ນ ເອົາ ແມ່ນ. ລູກອອກມາ ເຂົາເຈົ້າກໍລ້ຽງໄດ້ ລ້ຽງແບບໃດ ລ້ຽງກິນດີຢູ່ດີບໍ່ ຕອນບ່າວສົມໝາຍຍັງນ້ອຍນີ້? ກໍມີພິກກິນພິກ ມີເກືອກິນເກືອນີ້ແຫຼະ. ບໍ່ແມ່ນບໍ່ມີພິດຊາຫຍັງ ໄມ່ໄດ້ເຄີຍກິນບໍ່? ໂອ້ ແນວປັດ ໄດ້ເຄີຍກິນບໍ່ ໄກ່ KFC ພິດຊາ? ບໍ່ເຄີຍເຫັນ. ເຄີຍກິນແຕ່ກ້ອຍຫົວໃຫຍ່. ເຄີຍກິນບໍ່? ແມ່ນຫຍັງກ້ອຍຫົວໃຫຍ່? ອ້າວ ເຂົາໄປໜຶ້ງກ້ອຍໜຶ້ງອີ່ຫຍັງ ຢູ່ບ້ານເຮົານະ ເຫັນບໍ່ ກ້ອຍຫົວໃຫຍ່ໆ ແລ້ວເຂົາ ໄປເອົາຕາມທຳມະຊາດ. ໄປເອົາຕາມທຳມະຊາດເດ້ ໄປຂຸດເອົາຢູ່ປ່າພຸ້ນ. ຄືຕອນບໍ່ທັນໄດ້ມາທຳງານປະເທດໄທ ໄດ້ກິນບໍ່ ໝາກແອັບເປິ້ນ? ບໍ່ເຄີຍໄດ້ກິນ. ໝາກແອັບເປິ້ນແບບນີ້ນະ ໄກ່ KFC ພິດຊາ ໄດ້ເຫັນແຕ່ໃນໂທລະທັດບໍ່? ໄດ້ເຫັນແຕ່ໃນທີວີ ກໍເຫັນແຕ່ຄົນອື່ນເຂົາກິນ. ບໍ່ຮູ້ວ່າມັນລົດຊາດມັນເປັນແນວໃດ. ແລ້ວເປັນໃດ ເຄີຍກິນແລ້ວບໍ່ ໄກ່ KFC ນີ້? ພໍມາຢູ່ປະເທດໄທນີ້ ໄດ້ກິນ ໄດ້ກິນເບິດ. ພໍມາກິນແລ້ວກໍ ນີ້ບໍ່ລົດຊາດທີ່ວ່າໂຄສະນາ 1150 ອີ່ຫຍັງນີ້ ຢູ່ໃນໂທລະທັດເພິ່ນນະ. ຈັກຢູ່ບ້ານກັນ ເຮົາລຳບາກເນາະ ດີຂຶ້ນບໍ່ ຈາກການມາທຳງານໃນປະເທດໄທ? ດີຂຶ້ນເນາະ ກໍຖືວ່າຈາກແບບບໍ່ມີຢູ່ບໍ່ມີກິນ ກໍມີ. ກໍຊຸມື້ນີ້ພໍໄດ້ຈຸນເຈືອຄອບຄົວ. ແມ່ນໆ ຄືຢູ່ບ້ານນີ້ ໄດ້ເຮືອນໄດ້ຊານຍ້ອນປະເທດໄທນີ້ໄດ້ຈິງບໍ່? ກໍໄດ້ຈິງເນາະ. ຕອນຍັງບໍ່ມານີ້ ເຮືອນເປັນເຮືອນໄມ້ນະ? ກໍເຮືອນໄມ້ ແລ້ວກໍແອ້ມຝາໃບຕອງນີ້ນະ ໃບຕອງສາດນະ. ອັນນີ້ເວົ້າເກີນແລ້ວນີ້. ອ້າວ ອີ່ຫຼີ. ຫຼັງຈາກທີ່ມາຢູ່ແລ້ວເປັນຈັ່ງໃດນີ້ 20 ກວ່າປີ? ກໍໄດ້ແບບວ່າແອ້ມແປ້ນ ມຸງສັງກະສີ. ແລ້ວທາງລຸ່ມເດ? ທາງລຸ່ມກໍໂລ່ງ ຍັງບໍ່ທັນປູ ປູນປູຫຍັງເດ້. ອໍ ແຕ່ບໍ່ໄດ້ກໍ່ໄວ້ບໍ່? ກໍ່ໄວ້ແລ້ວ ແຕ່ວ່າຍັງບໍ່ທັນປູຮຽບຮ້ອຍຫຍັງໄວ້. ຖ້າຫາກບໍ່ມາທຳງານປະເທດໄທນີ້ກໍຊິ ບໍ່ເຫັນ. ສົມມຸດວ່າມີແບບວ່າຖ່ານປິວໄປນີ້ກໍຢ້ານໄໝ້. ຫ້ວຍ ຊິເຫຼືອບໍ່? ມັນເປັນຫຍ້າເປັນຫຍັງເນາະ. ໃບຕອງ ໃບຕອງກໍຄືໃບຫຍັງ ເພິ່ນເອົາໄປເຮັດ ໃບກົກຈິກກົກຮັງບໍ່? ຕອງກຸງ ແມ່ນໆ ອໍ ໃບກຸງ. ຄືຄົນໄທນີ້ເພິ່ນຮ້ອງ ຢູ່ໄທນະ ເພິ່ນຮ້ອງຕົ້ນ ຄ້າຍໆວ່າຍັງເນາະ ປະເທດໄທ ກັບພາສາອີສານກໍຊິຕົ້ນກຸງຢູ່ ແຕ່ວ່າຄວາມໃຫຍ່ກໍຄືຕົ້ນສະແບງແມ່ນບໍ່? ໃບໃຫຍ່ໆ ຄ້າຍໆເນາະ ຄ້າຍໆຕົ້ນສະແບງ. ແລ້ວທາງບ່າວໄຊນີ້ມາທຳງານນະຈັກປີແລ້ວ? ໂອ້ຍ ລວມແລ້ວກໍປີນີ້ເປັນປີທີ 13 ແລ້ວເດ້. ປີທີ 13. 13 ແລ້ວ. ໄດ້ຫຍັງແດ່ຈາກການມາທຳງານ 13 ປີ? ກໍຖາມວ່າໄດ້ຫຍັງແດ່ ກໍບໍ່ໄດ້ຖືວ່າຈະໄດ້ຫຼາຍ ແຕ່ວ່າໄດ້ບາງສ່ວນທີ່ເຮົາຕ້ອງການ ຢ່າງເຮືອນຊານບ້ານຊ່ອງນີ້ແຫຼະ ນ້ອຍໆ ກໍໄດ້ຕໍ່ເຕີມເນາະ ກໍໄດ້ຕໍ່ເຕີມ. ຖ້າຫາກວ່າບໍ່ມານີ້ຊິໄດ້ບໍ່ຕໍ່ເຕີມ? ໂອ້ ກໍໄດ້ກໍຍາກ ຍາກນະ. ຄຳວ່າໄດ້ກໍຊິໄດ້ຢູ່ ກໍຍາກ ກໍຄືວ່າຄັນບໍ່ມາປະເທດໄທກໍບໍ່ໄດ້ເລັວ ວ່າງ່າຍເນາະ. ບໍ່ເຫັນຄວາມສຳເລັດເລັວ. ຄືສົມມຸດວ່າມາທຳງານທີ່ໄດ້ 13 ປີນີ້ ກໍໄດ້ເຮືອນໄດ້ຊານເນາະ. ແມ່ນ. ໄດ້ເຮືອນໄດ້ຊານ ໄດ້ທີ່ດິນ ໄດ້ຫຍັງຕ່າງໆ. ທີ່ດິນກໍບໍ່ໄດ້ວ່າຊິລວຍດອກ ວ່າພີ່ນ້ອງ ແຕ່ພໍຢູ່ພໍກິນ ຈາກເຄີຍບໍ່ມີຫຍັງເລີຍ ກໍມາຢູ່ປະເທດໄທກໍດີຂຶ້ນ ເວົ້າເຕັມປາກ ດີ ດີຂຶ້ນເນາະ ວ່າຊັ້ນ ດີຂຶ້ນ. ຄືມາທຳງານໃນປະເທດໄທນີ້ ມີໜຸ່ມຄົນໜຶ່ງນະ ມັນວ່າບໍ່ມີເຂົ້າກິນ. ໂອ້. ບ່າວໄຊນີ້ມາກໍໄດ້ເຮືອນໄດ້ຊານເນາະ. ແມ່ນ. ແລ້ວບ່າວໄຊຄິດເຫັນແນວໃດວ່າໝໍນັ້ນຄືບໍ່ມີເຂົ້າກິນ? ໂອ້ຍ ຄວາມຄິດເຫັນກັບໝໍນີ້ຄືຊິມາຊື່ບໍ່ທຳງານຫັ້ນແຫຼະ ເວົ້າງ່າຍໄປ. ຄິດວ່າບໍ່ທຳງານ ແຕ່ຖ້າບໍ່ມີເງິນກໍຊິໂທມາຫາແມ່ວ່າໂອນເງິນມາໃຫ້ແດ່. ນັ້ນແຫຼະ. ຂາຍເຂົ້າມາໃຫ້ ຂາຍເຂົ້າມາໃຫ້ ກໍຄືວ່າຄົນຜູ້ນັ້ນກໍຄືວ່າບໍ່ສູ້ງານ ເວົ້າງ່າຍໄປ. ສົມມຸດວ່າເຫັນ ບ່າວສົມໝາຍຊິເວົ້າແນວໃດ ເຫັນໜຸ່ມຜູ້ນັ້ນນະ? ເຮົາກໍຊິຖາມ ເປັນຫຍັງຄືບໍ່ມີເງິນມາເຮັດງານຢູ່ປະເທດໄທ? ເປັນຫຍັງຄືວ່າໄປໂທມາຫາແມ່ວ່າບໍ່ມີເງິນກິນເຂົ້າ? ກໍຊິຖາມແຫຼະ. ບໍ່ຢ້ານເຂົາຕີ ບໍ່? ໂອ້ຍ ຕີ ຄັນເຮັດເປັນຈັ່ງຊີ້ ມັນເສຍຊື່ ເສື່ອມເສຍຄົນລາວ ແຮງງານເຮົາ ກັບບ້ານໄປ ໄລ່ໜີໂລດ. ກັບບ້ານເນາະ ບໍ່ຕ້ອງມາ ບໍ່ຕ້ອງມາ. ຄືປະເທດໄທກໍເພິ່ນຈ່າຍຢູ່ແລ້ວເງິນເດືອນເນາະ. ໂອ້ ຈ່າຍແຫຼະເນາະ ເຮົາລົງປຸບກໍວ່າເປັນລູກນ້ອງແຮງງານເພິ່ນແລ້ວ ເພິ່ນຈ່າຍຕາມເວລາເລີຍ. ບາງເທື່ອກໍຈ່າຍເປັນລາຍວັນເນາະ. ລາຍວັນ. ຄືບ່າວໄຊນີ້ໄດ້ເປັນຈັ່ງໃດ ລາຍເດືອນ? ລາຍວັນຄືກັນ. ລາຍວັນ. ແມ່ນ. ຈ່າຍຊຸມື້? ກໍເປັນວິກ ເດືອນໜຶ່ງຈ່າຍສອງເທື່ອ. ເດືອນໜຶ່ງຈ່າຍສອງເທື່ອ. ບາດນີ້ຂໍອະນຸຍາດຖາມ ໄດ້ເທົ່າໃດ? ໂອ້ຍ ວັນໜຶ່ງກໍແພງເຕີບເດ້ ບ່າວໄຊ ວັນ 500 ພຸ້ນເດ້. ໂອ້ ວັນ 500. ຖືວ່າໄດ້ຫຼາຍເດ້ ວັນລະ 500. 500 ໃນປັດຈຸບັນນີ້ ບ່າວໄຊໄດ້ 500 ພຸ້ນເດ້. ໄດ້ 500. ແມ່ນ. ຮຽນຈົບ ປ. ໃດ? ໂອ້ ປ.4 ເລີຍ. ອໍ ບໍ່ຢາກໄປຖາມ ໄດ້ຖາມຄລິບໜຶ່ງແລ້ວວ່າ ຮຽນຈົບ ປ.4 ໄດ້ວັນ 500 ເນາະ. 500 ກໍເດືອນໜຶ່ງກໍເກືອບນັ້ນແລ້ວນະ. ໂອ້ຍ ເກືອບ 10 ລ້ານແລ້ວນະ. ແມ່ນ ກັບບ້ານເຮົາເກືອບ 10 ລ້ານພຸ້ນແຫຼະ. ບ່າວສົມໝາຍນີ້ຮຽນຈົບ ປ. ໃດ ບ່າວສົມໝາຍ? ບໍ່ໄດ້ຮຽນ. ບໍ່ໄດ້ຮຽນ. ເອົ້າ ບາດນີ້ໄດ້ເງິນເດືອນເທົ່າໃດບັດນີ້? ໄດ້ເງິນເດືອນກໍໝື່ນກວ່າບາດນີ້ແຫຼະ. ເດືອນໜຶ່ງບໍ່? ໝື່ນເທົ່າໃດ ເວົ້າເລີຍນີ້? 12,000. 12,000 ບໍ່ໄດ້ຮຽນເລີຍ? ບໍ່ໄດ້ຮຽນ. ອ່ານໜັງສືໄດ້ບໍ່? ກໍມາເບິ່ງວ່າ ມາສຶກສາໃນໂທລະສັບນີ້ແຫຼະວ່າ ອໍ ພໍອ່ານໄດ້ຂຽນອອກ ແຕ່ວ່າຮຽນໜັງສື ຖ້າວ່າຮຽນບໍ່ ແຕ່ກີ້ຮຽນຈົບ ປ.1 ນະ. ຮຽນຈົບ ປ.1 ຮຽນຈົບ ປ.1 ພີ່ນ້ອງ ປ.1 ກໍ ປ.1 ສະໄໝແຕ່ກີ້ກໍຖືວ່າເກັ່ງເຕີບເດ້. ກໍໄຄແດ່ເນາະ. ກໍໄຄແດ່. ຮຽນຈົບ ປ.1 ມີລາຍໄດ້ພີ່ນ້ອງ 6 ລ້ານ 7 ລ້ານເນາະ ມີລາຍໄດ້ 7 ລ້ານ ປະມານນັ້ນພີ່ນ້ອງ 7 ລ້ານກວ່າເນາະ. ຮຽນຈົບ ປ.1 ນະ ອັນນີ້ກໍໄດ້ສູງແດ່. ເປັນຫຍັງຈຶ່ງໄດ້ສູງແດ່? ຮຽນຈົບ ປ.4 ອັນນີ້ບໍ່ແມ່ນເດ້ ແມ່ນບໍ່? ບໍ່ວ່າເຈົ້າຊິຮຽນຈົບປະລິນຍາຕີ ຮຽນຈົບໃສມາຈາກລາວ ເຈົ້າກໍໄດ້ສ່ຳກັນ ແຕ່ວ່າມັນກ່ຽວກັບນະໂຍບາຍ ກ່ຽວກັບພື້ນທີ່ເນາະ ແລ້ວກໍກ່ຽວກັບນາຍຈ້າງວ່າ ເພິ່ນ ແມ່ນ ເຕັມໃຈຈ້າງເຮົາສ່ຳໃດເນາະ ເປັນເນາະ. ຮຽນຈົບສ່ຳໃດກະ ຖ້າຫາກມາທຳງານປະເທດໄທນະ ກະຈະໄດ້ສ່ຳນັ້ນຄືເກົ່າເນາະ ອາດຈະໄດ້ 300 400 500 ແລ້ວແຕ່. ແຕ່ຖ້າຫາກຮຽນຢູ່ໄທນີ້ກະຈະມີສິດດີກວ່າເນາະ. ແມ່ນ. ຄືແບບວ່າເຮົາຮຽນພາສາໄທໂດຍຕົງເນາະ. ເອົາ ຄືບ່າວໄຊນີ້ ຖ້າຫາກວ່າກັບໄປໄດ້ນະ ຊິຮຽນບໍ່? ໂອ້ ຄັນຍ້ອນໄປນີ້ກໍຢາກຮຽນເດ້. ເອົາ ຮຽນແລ້ວຊິໄດ້ເງິນເດືອນຫຼາຍບໍ່ ຄັນຮຽນນະ? ກໍຖາມວ່າໄດ້ຮຽນຫຼາຍ ກໍບໍ່ຮູ້ຕົວນີ້ ແຕ່ວ່າຢາກຮູ້ວ່າເວລາ ຄືວ່າຕ່າງຊາດມາຖາມນີ້ເນາະ ຈະຖາມວ່າ ໄປນັ້ນໄປນີ້ ບ່າວໄຊບໍ່ຮູ້. ຢາກຮຽນພາສາອັງກິດ? ແມ່ນ ຄວາມຄິດນີ້ຢາກຮຽນພາສາອັງກິດ. ຊຸມື້ນີ້ນະ ເພາະວ່າເຮັດຕ່າງຊາດເວລາຄຸຍກັນນະ ບໍ່ຮູ້ເລື່ອງ ບ່າວໄຊກໍໄດ້ແຕ່ແນມປາກ ເຂົາເວົ້າຫຍັງເດ້ນະ. ຖືວ່າຖ້າຮຽນນີ້ ຢາກຮຽນເພີ່ມພາສາອັງກິດນີ້ກໍໄປຮຽນໄອ້ ກສນ ໃນປະເທດໄທ. ນັ້ນແຫຼະ ມັນກໍຄືວ່າ ເຮົາຄືຈັ່ງຊີ້ແຫຼະ ເຮົາທຳງານກໍບໍ່ມີເວລາໄປດອກ. ຄືວ່າທຳງານແລ້ວ ທຳງານແລ້ວ ອາຍຸປານນີ້ຍັງຊິກ້າໄປຮຽນຢູ່ບໍ່? ບໍ່ໄດ້ ມັນບໍ່ 60 70 ເຂົາກໍຮຽນ ໄດ້ ຮຽນໄດ້. ຄືບ່າວສົມໝາຍນີ້ຍອມແລ້ວ ບໍ່ໄປແລ້ວ ອີ່ຫຼີ. ເປັນຫຍັງ? ບໍ່ເປັນກໍຊິຍອມ ບໍ່ໄປ ລະອາຍຕົວເອງ. ເຖົ້າແລ້ວ ເຖົ້າເລີຍ. ມັນຄວາມຢາກຮູ້ແລ້ວ ເຮົາຢາກເປັນນີ້ແຫຼະ ກໍຕ້ອງໄປນີ້ແຫຼະ ນີ້ແຫຼະ. ບ່າວໄຊເພິ່ນຢາກຮູ້ ເພິ່ນຢາກໄດ້ພາສາອັງກິດ. ຄືຊຸມື້ ກໍສົມມຸດໄປຮຽນ ໄປຮຽນເນາະ ສົມມຸດໄປຮຽນພາສາອັງກິດ 7 ເດືອນ 8 ເດືອນ ຈັກຊິໄດ້ຫຼືບໍ່ ໄດ້ອັນນັ້ນ one two three ຫຍັງ four five six ອີຫຍັງນະ. ເດ້ ຖ້າບ່າວສົມໝາຍກໍໄດ້ແລ້ວແມ່ນນະ. ມັນໄດ້ ແຕ່ມັນແປບໍ່ເປັນ ມັນ ເວົ້າໄດ້ຢູ່ ແຕ່ມັນແປບໍ່ເປັນ. ຄວາມໝາຍມັນຫຍັງເນາະ? ມັນພໍເຈີຝຣັ່ງຖາມທາງເດ້ບັດນີ້. ໂລ ບັດນີ້ ໄດ້ແຕ່ໂນ ໄດ້ຄຳດຽວ ໂນ. ບໍ່ ຄັນຄຳໂນນີ້ເພິ່ນຊິວ່ານັ້ນເດ້ ຄ້ອນຕີມາແລ້ວ ຄ້ອນຫົວໂນແລ້ວ ໃສ່ໂນແລ້ວ. ຄັນບ້ານເຮົາຄຳວ່າໂນນີ້ ຫົວປູດຫົວໂປ. ນີ້ກໍພີ່ນ້ອງ ບ່າວຍອດບໍ່ໄດ້ເອົາຄລິບຍາວນະພີ່ນ້ອງ ຄລິບນີ້ກໍຊິພໍສ່ຳນີ້ແລ້ວເດ້ນີ້ ບໍ່ໄດ້ເວົ້າເລື່ອຍເປື່ອຍເນາະ ແຕ່ຄືເວົ້າແລ້ວ ບ່າວຍອດກະເປັນຄົນທີ່ເວົ້າບໍ່ເກັ່ງ ແລ້ວເພື່ອນໆກໍເປັນຄົນທີ່ເວົ້າບໍ່ເກັ່ງອີກມື້ນີ້ນະ ກໍເລີຍເອົາປະມານນີ້ 10 ນາທີເນາະ. ສຳລັບຄລິບນີ້ກໍປະມານນີ້ພີ່ນ້ອງ ເປັນເລື່ອງລາວຂອງໜຸ່ມລາວເນາະ ທີ່ແບບວ່າພູດໄດ້ເຕັມປາກວ່າ ໄດ້ດີກໍເພາະປະເທດໄທເນາະ ມີຢູ່ມີກິນກໍເພາະປະເທດໄທ ຖ້າບໍ່ມາປະເທດໄທ ກໍບໍ່ຮູ້ວ່າຊິມີເຮືອນມີຊານບໍ່ເນາະ ຄືບ່າວສົມໝາຍກໍພີ່ນ້ອງ ແມ່ນ ພີ່ນ້ອງບໍ່ມີ 12 ຄົນນະ ພໍ່ແມ່ອີກ ລວມທັງພໍ່ທັງແມ່ທັງນ້ອງ 12 ຄົນ 12 ຄົນ. ທາງບ່າວໄຊໄດ້ຈັກຄົນລວມໝົດ? ລວມແລ້ວແປດຄົນ ທັງພໍ່ແມ່ ແປດຄົນ. ຖືວ່າທີ່ເພິ່ງສຸດທ້າຍ ເວົ້າງ່າຍໆກໍພໍດີໂລໜຶ່ງ ພໍດີເດ້ ພໍດີໂລ. ຄືຢູ່ປະເທດໄທນີ້ຈະບໍ່ຄ່ອຍມີນະ ບໍ່ມີ ບໍ່ມີຫຼາຍແບບນີ້ນະ. ສະໄໝກ່ອນກໍມີຫຼາຍກັນໃນປະເທດໄທ. ສະໄໝກ່ອນເນາະ ນີ້ຄືເຈົ້ານາຍຊຸມື້ນີ້ ເຈົ້ານາຍນີ້ລູກແປດເກົ້າຄົນກັນໃດ ທີ່ວ່າແມ່ເພິ່ນນະ ສະໄໝກ່ອນເພິ່ນວ່າເພິ່ນກໍງອກຄືເຮົານີ້ແຫຼະ ບໍ່ມີຢາຄຸມເຮືອນນີ້ແຫຼະ ແຕ່ກີ້ສະໄໝກ່ອນ. ສະໄໝກ່ອນເນາະ ແຕ່ວ່າປັດຈຸບັນນີ້ກໍສ່ວນຫຼາຍກໍຈະບໍ່ກຸ້ມເນາະ ລ້ຽງດ້ວຍເງິນ. ແຕ່ຊຸມື້ນີ້ລ້ຽງດ້ວຍເງິນ ຖ້າບໍ່ມີເງິນກໍຕາຍ ຄືວ່າແຫຼະ ບໍ່ວ່າໄທຫຼືລາວ. ເອົາ ສຳລັບຄລິບນີ້ພີ່ນ້ອງ ບ່າວຍອດກໍຊິຂໍລາພີ່ລານ້ອງໄປກ່ອນ. ສະຫວັດດີຄັບ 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 ຊ່ອງບ່າວສົມ ສະຫວັດດີຄັບ ສະຫວັດດີທຸກໆຊ່ອງເດີຄັບເດີ.